າຍດີບໍ່? ມ່ວນບໍ່? ມ່ວນບໍ່? ອ່ານເຂົ້າໃຈບໍ່? ອ່ານເຂົ້າໃຈບໍ່? ເຂົ້າໃຈຢູ່ບໍ່? ສະບາຍດີພີ່ນ້ອງບ້ານເຮົາເນາະ, ນີ້ເຮົາກະມາຢ້ຽມຢາມຄຣິສຕະຈັກແຫ່ງໜຶ່ງ ເມືອງວັງວຽງ ແຂວງວຽງຈັນເນາະ, ຊຶ່ງຫ່າງຈາກຕົວເມືອງວັງວຽງປະມານໜ້າຈະ 30 ກິໂລແມັດນະ. ມາຢາມພີ່ນ້ອງເນາະ, ກະເອົາປຶ້ມກາຕູນມາແຈກຫຼານນ້ອຍນະເນາະ, ເພິ່ນອ່ານຢູ່ນີ້. ກະຂອບຄຸນພະເຈົ້າເນາະ ໄດ້ມາຢາມ. ເປັນໝູ່ບ້ານພີ່ນ້ອງມົ້ງ ໝູ່ບ້ານພີ່ນ້ອງມົ້ງ. ຢູ່ຄຣິສຕະຈັກນີ້ມີຜູ້ເຊື່ອຢູ່ປະມານ 100 ກວ່າຄົນເນາະ. ອາຊີບຂອງພີ່ນ້ອງສ່ວນໃຫຍ່ກະຈະເຮັດເລື່ອງການກະເສດເນາະ, ເຮັດສວນຜັກ ແລ້ວກະເຮັດນາເນາະ. ອັນນີ້ເປັນຫຼັງບ້ານຂອງພີ່ນ້ອງ ຫຼັງບ້ານຂອງພີ່ນ້ອງເນາະ. ສ່ວນໃຫຍ່ກະຈະເຮັດປູກຝັງລ້ຽງສັດ. ພື້ນທີ່ສ່ວນໃຫຍ່ກະຈະເປັນປະເພດມີພູເຂົາເນາະ, ເນີນພູສູງອ້ອມຮອບ. ສະໄຕການປຸກເຮືອນຂອງພີ່ນ້ອງກໍຈະຕິດດິນເນາະ, ເປັນເຮືອນທີ່ຊັ້ນດຽວເນາະ, ເປັນວິລານ້ອຍຊັ້ນດຽວ, ວິລາຊັ້ນດຽວຕິດກັບພື້ນເນາະ. ອັນນີ້ເປັນບໍລິເວນອ້ອມຮອບ. ອັນນີ້ກໍເປັນ ໜ້າຈະເປັນເລົ້າໄກ່ເນາະ, ພວກລ້ຽງໄກ່. ໂອ້ ຢູ່ທາງລຸ່ມເພິ່ນມີງົວເນາະ, ດຽວຈະເຂົ້າລົງໄປເບິ່ງງົວ, ຄອກງົວເນາະ, ຄອກງົວ ວ່າເພິ່ນເອົາຫຍັງເກືອມັນເນາະ. ດຽວຂ້ານ້ອຍຈະພາລົງໄປເບິ່ງຄອກງົວພີ່ນ້ອງ. ປຶບ ໂອ້ ອັນນີ້ໜ້າຈະເປັນງົວຊົນເດີນີ້ ໂຕນີ້ເນາະ. ມາລະເນາະ ມາຫາລະ. ໂອ້ ຕຸ້ຍອີ່ຫຼີ. ເຮີ້ຍ ຈະໄດ້ຫຳ ໂຕຜູ້ເນາະ. ນ້ອງກໍລ້ຽງດ້ວຍ ເອົາຫຍ້າມາສັບປົນຮຳໃຫ້ມັນກິນ. ນີ້ກໍຈະເປັນອາຊີບຂອງພີ່ນ້ອງເນາະ, ປູກຝັງ ແລະ ລ້ຽງສັດ. ພີ່ນ້ອງມົ້ງເຮົານີ້ແນ່ນອນເນາະ ເພິ່ນຈະມີງົວຊົນໄດ໋. ນີ້ຍາມກິນຈຽງບໍ ແລ້ວເພິ່ນກໍຈະເອົາໄປຊົນກັນເນາະ, ເປັນກິລາອີກໜຶ່ງປະເພດເນາະ. ອັນນີ້ກໍເປັນພາບບັນຍາກາດອ້ອມຮອບໝູ່ບ້ານເດີ. ທາງນັ້ນກໍຈະເປັນທາງເຂົ້າໝູ່ບ້ານເນາະ, ນັ້ນທາງເຂົ້າໝູ່ບ້ານ. ເປັນຈັ່ງໃດພີ່ນ້ອງ, ຄລິບໜ້າເຈີກັນໃໝ່ເນາະ. ຂໍຂອບໃຈ, ຂໍພະເຈົ້າອວຍພອນ.